ໃດ ລູກເຕົ້າແຕ່ລະຄົນຫັ້ນມາຢູ່ນຳແລ້ວບໍ່ ຫຼືວ່າຈັ່ງໃດ? ບໍ່ມີຜູ້ມາແລ້ວລູກເອີຍ. ບໍ່ມີຄົນມາຢູ່ນຳເລີຍ? ບໍ່. ສາຍບຸນຊ່ອຍມານີ້ ລູກນະ ຫຼັງຈາກວ່າເຮືອນແລ້ວ ແລ້ວຊິມາຢູ່ເຮືອນເນາະພີ່ນ້ອງ. ແຕ່ວ່າເຄສຂອງແມ່ຕູ້ຈ້ອຍນີ້ຫັ້ນ ເຮືອນແລ້ວກໍບໍ່ເຫັນລູກ ບໍ່ເຫັນຫຍັງມາຢູ່ເລີຍເນາະ ກໍຍັງໃຊ້ຊີວິດຢູ່ກັບຫຼານຄືເກົ່າ. ຢາກຖາມຄວາມຮູ້ສຶກແມ່ຈ້ອຍວ່າ ເປັນຫຍັງຄືວ່າລູກຢ່າຊ່ອຍແຕ່ເຫິງແລ້ວບໍ່ໄດ້ເຂົ້າໄປຫາ ກໍຍັງມີຄວາມຜູກພັນ ເອົາມາໃຫ້ຮອດເຮືອນ? ໂອ້ຍ ແມ່ກໍຄິດເຫັນຄຸນງາມຄວາມດີລູກທີ່ຊ່ອຍແມ່ມາ. ຄັນລູກບໍ່ຊ່ອຍແມ່ກໍບໍ່ມີໝ່ອງຢູ່ໝ່ອງເຊົາຫັ້ນນະ ກໍຄິດເຫັນໂຕນັ້ນແຫຼະ. ຄິດເຫັນໂຕນີ້. ໂດຍ. ກໍຄິດເຫັນຄວາມດີ. ຄັນວ່າລູກບໍ່ຊ່ອຍກໍຖືວ່າບໍ່ມີໝ່ອງຢູ່. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ພີ່ນ້ອງເອີຍ ແມ່ນພາຍມາໜ້າເຮືອນໜ້າຊານເຮົານີ້ເນາະ ສອງແມ່ລູກນີ້ ຢາກພາກັນມາແຕ່ໃສ? ສະບາຍດີເດີ. ໂດຍ. ປ້າ ບໍ່ເຫັນໜ້າເຫັນໜວດແຕ່ເຫິງແລ້ວພີ່ນ້ອງເອີຍ. ຮະ ແມ່ນໃຜມາໜ້າເຮືອນເຮົານີ້? ແມ່ຈ້ອຍພີ່ນ້ອງເອີຍ ແມ່ຈ້ອຍກັບນ້ອງໄອດາເນາະ. ພີ່ມາພີ້ກໍໄດ້ແມ່ເອີຍ ມັນຮົກຢູ່ຫັ້ນນະ. ໂດຍ ພີ້ກໍໄດ້ເນາະ. ເຮືອນກໍຮົກແດ່ພີ່ນ້ອງເອີຍ ເພາະວ່າຊ່າງກໍຍັງເທບໍ່ແລ້ວ ໂອ້ ເນາະ. ຕູ້ຈ້ອຍກັບນ້ອງໄອດາພີ່ນ້ອງເອີຍ ມາເຮືອນບ່າວພາມີເນາະ. ໂດຍ. ມາເຮົາກໍຖ່າຍ ຈັບກ້ອງຖ່າຍເພິ່ນໂລດແຫຼະພີ່ນ້ອງເອີຍ ບໍ່ໄດ້ເຫັນກັນເຫິງເຕີບແລ້ວ. ໂດຍ. ໄອດາ ປ້າ ພີ່ນ້ອງເອີຍ ໄອດາໄດ້ອັນຜັກບົ້ງມາໃຫ້ ໄດ້ຜັກບົ້ງມາຝາກ. ໂດຍ. ປ້າ ແລ້ວບ່າວຊິກິນເບິດຢູ່ບໍ່ອີ່ຫຼ້າ ຄືຫຼາຍແທ້ນີ້ຮະເນາະ. ໄດ້ມາຝາກ ອັນນີ້ຫັ້ນ ຊີ້ນໝູ ເປັນຄົນລະອັນຍີ່ຫໍ້ກັນພີ່ນ້ອງເອີຍ ກັບຂອງບ່າວພາມີປູກເນາະ ເພາະວ່າອັນນີ້ຫັ້ນຜັກເຄືອເນາະແມ່ຈ້ອຍ. ໂຕນີ້ຜັກບົ້ງແດງ ໂຕນີ້. ໂດຍ ຂອງເຮົາພັດປູກເປັນລຳຕັ້ງ ອັນນີ້ເປັນລຳອັນນັ້ນ ປູກໄດ້ບໍ່ນີ້ຮະ? ໄດ້ ແຮງງາມ. ແມ່ນບໍ່? ແມ່ນ. ບົ້ງເກີດຫຼາຍແຫຼະ ແມ່ວ່າຕັດຜັກບົ້ງໄປໃຫ້ບ່າວພາມີຊະ. ໄປເບິ່ງອັນ ເອົາຜັກບົ້ງມາຝາກເຮົາ. ແມ່ນ. ເອີ ທາງເຂົ້າເຮືອນລາວເຮັດງາມແລ້ວວ່າ. ໂດຍ. ເອົາເນາະ ກໍບໍ່ໄດ້ພໍ້ເພິ່ນຕັ້ງແຕ່ມື້ເຮືອນເອື້ອຍສາພີ່ນ້ອງເອີຍ ແມ່ຕູ້ຈ້ອຍ. ໂດຍ. ເປັນຈັ່ງໃດແມ່ ຊີວິດການເປັນຢູ່ທຸກມື້ນີ້ ຢູ່ເຮືອນຢູ່ຊານ? ຢູ່ເຮືອນກໍຢູ່ໄປແບບນີ້ແຫຼະ ອາໄສຍາມນີ້ກໍຜັກປົງ ກໍຕັດຜັກຕັດຫຍ້າໄປຕະຫຼາດ. ໂອ້ ແຕ່ລະມື້ ຕັດຜັກ ຕັດແຕ່ຜັກຕິ ຫຍ້າບໍ່ໄດ້ຕັດຕິ? ຫຍ້າກໍຕັດ ຕັດ ມັນຍາວ ມັນ ໂອ້ ປົນກັນກັບອັນນັ້ນ. ໂດຍ. ແລ້ວກໍຕັດຟືນນຳ. ໂດຍ. ຕັດຟືນເມືອຈູດຖ່ານ. ໄອດາຍັງເຂົ້າໂຮງຮຽນຢູ່ບໍ່ອີ່ຫຼ້າ? ເຂົ້າຢູ່. ປໍຫຍັງ? ປໍ 1. ປໍ 1. ຈັກປີແລ້ວ ປໍ 1 ນີ້? 8 ປີ. 8 ປີ ຢູ່ ປໍ 1 ແຕ່ວ່າເພິ່ນໂຕໃຫຍ່ເນາະພີ່ນ້ອງເນາະ ນ້ອງໄອດານີ້ເປັນຄົນໂຕໃຫຍ່. ມື້ນີ້ໄດ້ໄປຂາຍຫຍັງແດ່ແລ້ວ ຕູ້ຈ້ອຍ? ຂາຍຜັກອັນນີ້ແຫຼະ ເອົາໄປສົ່ງເຂົາ. ສົ່ງໃນຮ້ານຕຳ. ໂດຍ. ກັບມັດ 2000 ກີບ. ມັດ 2000. ສ່ຳນີ້ໄດ້ປະມານຈັກມັດນີ້ແມ່? ອັນນີ້ຮະ ຄັນແມ່ນຂາຍກໍໄດ້ຢູ່ 10000. 10000. ແມ່ນ. ຖືວ່າມັດກໍເຮັດມັດບໍ່ໃຫຍ່ປານໃດເນາະ ສ່ຳລາຄາ 2000 ກີບເດີພີ່ນ້ອງ. ຄັນຕີເປັນເງິນບາດນີ້ ເຮົາຊິວ່າບາດ 2 ບາດນີ້ບໍເນາະ? ປະມານນັ້ນແຫຼະ. ໂດຍ. ອັນນີ້ຫັ້ນໄດ້ຂອງຝາກຂອງຕ້ອນ. ໂດຍ. ຢາກເອົາມາໃຫ້. ໂດຍ. ໃຜອອກຄວາມຄິດເຫັນນີ້? ໃຜ? ໄອດາ ຫຼືແມ່ຈ້ອຍ? ໄອດາ. ໄອດາ. ໂອ້ ໄດ້ຜັກມາຕ້ອນບ່າວພາມີພີ່ນ້ອງເອີຍ. ໂອ້ ນ້າບ່າວມີ ນ້າບ່າວ ກຳລັງປົ່ງງາມໆ ນ້າບ່າວມີຢູ່ ນ້າບ່າວແຮງເອົາແຫຼະເນາະ ແນວມາຝາກ. ແມ່ນຫັ້ນແຫຼະ. ຜັກບົ້ງແດງ ອັນນັ້ນ ໂດຍ ຕົ້ນລະຜັກບົ້ງຂຽວ. ເຮັດຖ່ານບໍ່? ຄືວ່າໄດ້ຍິນຂ່າວວ່າເຮັດຖ່ານ. ໂດຍ ເຮັດຖ່ານກະຕັດໄມ້ ຕັດໄມ້ພັດ ໄມ້ມັນໜີບເລື່ອຍເນາະ ມັນຂາດແລ້ວມັນໜີບເລື່ອຍ. ໄມ້ກໍໃຫຍ່ແລ້ວລູກເອີຍ ສ່ຳຂາ ແມ່ກໍໄປອຸ້ມ ອຸ້ມແລ້ວໄມ້ມັນທັງຕົນ. ໄມ້ທັງ. ໂດຍ. ເຫິງເຕີບແລ້ວບໍ່? ປະມານສອງສາມມື້ນີ້ນະ ຍັງເຈັບຍັງປວດຢູ່ ທັງແຮງຈົນຮ້ອງເອີໂລດແລ້ວ. ເຫັນເພິ່ນໄປຕັດໄມ້ຜູ້ດຽວເພິ່ນ ພີ່ນ້ອງເອີຍ. ໄປສົ່ງຫຼານ ລະວັງເດີ ບ່ອນເຮົາເຫັນກະຕຸກຫະ ແຖວບ່ອນອັນ ບ່າວພາມີເຫັນກະຕຸກທີ່ວ່າອັນ ມີຮອຍອັນເຈ້ຍເຫຼື້ອມ ພີ່ນ້ອງເອີຍ. ອໍ ກະຕຸກຫຼາຍໆ ເຈົ້າໄປເຈົ້າບໍ່ໄດ້ພໍ້ບໍ່? ບໍ່ ແມ່ບໍ່ໄດ້ເຂົ້າຮອດໃນ. ຄົນລະບ່ອນຕິ? ຄົນລະບ່ອນນີ້ ເລາະແຄມທາງ ເອົາແຄມທາງ. ບໍ່ໄດ້ເຂົ້າໃນ ຢ້ານ. ຕັ້ງແຕ່ຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍ ເຮົາຊ່ອຍເຫຼືອເພິ່ນແລ້ວ ແລ້ວກະ ບ່າວພາມີກໍບໍ່ໄດ້ເຂົ້າໄປ ຫຼາຍທ່ານກໍໃຫ້ໄປຖ່າຍຢູ່ ຊີວິດການເປັນຢູ່ກະຍັງຄືເກົ່າ. ໂດຍ. ຄ້າຂາຍຄືເກົ່າເນາະ. ໂດຍ ຄ້າຂາຍຄືເກົ່າ ບາງເທື່ອກະຫາຢານາງໄປນຳ. ໂດຍ. ຫາຕັດຜັກບົ້ງແດ່ ຊ່ວງນີ້ຜັກອັນນັ້ນມັນຍັງບໍ່ທັນປົ່ງ ຜັກອີ່ຫຍັງ ໝາກບວບ ໝາກອີ່ຫຍັງ ເຮົາກະຫວ່ານໃນ. ກຳລັງປູກເນາະ ຊ່ວງນີ້ເດືອນ 5 ເດືອນ 6 ພີ່ນ້ອງເອີຍ ກຳລັງຊ່ວງທີ່ວ່າປູກຜັກເນາະ ໄອດ້າເນາະ. ໄອດ້າໄດ້ເຮັດຫຍັງຊ່ອຍແມ່ໄດ້ແດ່? ລ້າງຖ້ວຍ. ລ້າງຖ້ວຍ ໜຶ້ງເຂົ້າເປັນຢູ່ບໍ່? ບໍ່. ຍັງບໍ່ເປັນ. ລ້າງຖ້ວຍ ປັດເຮືອນບໍ? ແມ່ນ. ດຽວມື້ໜ້ານະບ່າວຊິເຂົ້າໄປຫາເດີ. ໂດຍ. ມີຜູ້ໃຫຍ່ຫຼາຍທ່ານຢູ່ ພີ່ນ້ອງເອີຍ ໃຫ້ໄປຖາມຂ່າວຖາມຄາວເບິ່ງຕູ້ຈ້ອຍແດ່ເດີ ເພິ່ນວ່າ ເປັນຈັ່ງໃດ ກະຍັງໃຊ້ຊີວິດຄືເກົ່າ. ໂດຍ. ເປັນຈັ່ງໃດເລື່ອງນ້ຳໃນ ເລື່ອງຟືນໄຟ ແມ່ຈ້ອຍ ມີຜູ້ໃຫຍ່ຊ່ອຍເຂົ້າມາແລ້ວບໍ່? ບໍ່ມີແລ້ວລູກເອີຍ. ນ້ຳກະຊ່ວງນີ້ກະນ້ຳມັນແດງ ນ້ຳຂີ້ຕົມວ່າຊັ້ນຊະ. ໂດຍ. ນ້ຳແດງ ຄັນວ່າຟືນໄຟກະຍັງຕໍ່ນຳເຂົາ ກະແມ່ໄປຖາມອັນໝໍ້ແບງໃນຂ້າງທາງຫັ້ນແຫຼະ. ໂດຍ ຖາມວ່າ ໂດຍ. ຂ້ອຍຢາກມາຂໍເຂົ້າໄຟນຳເຈົ້ານີ້ ຊິເອົານຳເທົ່າໃດ? ອັນເພິ່ນລະວ່າເອົານຳ 10,000 ບາດ. 10,000. ແມ່ນ ຄົນອື່ນກະ ຂ້ອຍກະເອົານຳເຂົາ 10,000 ບາດ. ປະມານ 6.8 ລ້ານເນາະພີ່ນ້ອງ ເປັນເງິນກີບເຮົາ. ແມ່ລະເວົ້າວ່າ ໂດຍ. ພຸ້ນແຫຼະວ່າ ຈັກເທົ່າໃດປີກະບໍ່ຮູ້ ວ່າຂ້ອຍຫາເງິນໄດ້ພຸ້ນແຫຼະ ຂ້ອຍຈັ່ງຊິມາຂໍເຂົ້ານຳ. ຂໍຕໍ່ໄຟນຳເຂົາ ໃສ່ໝໍ້ແບງເປັນຂອງເຈົ້າບໍ? ໂດຍ. ເຂົ້າໝໍ້ແບງນຳເຂົາ. ລວມທັງສາຍອີ່ຫຍັງບໍ່ 10,000 ບາດນະແມ່ຈ້ອຍ? ບໍ່ແຫຼະ ມີແຕ່ຄ່າໝໍ້ແບງຢ່າງດຽວ. ຄ່າໝໍ້ແບງຫາ 10,000. ໂດຍ ສາຍນີ້ມັນຕ້ອງເປັນຂອງເຮົາເອງ. ເປັນສາຍເປັນຫຼັກເນາະ. ແມ່ນ. ປະມານຫຼັກຫັ້ນ ຕໍ່ມາເຮືອນເຈົ້າຫຼາຍຫຼັກເຕີບບໍ່ແມ່? ຄັນວ່າພື້ນຫຼັກດິນຂວາມທາງຫັ້ນກະຫຼັກໜຶ່ງ ແລ້ວກະຕໍ່ເຂົ້າມາກະຫຼັກເຫຼັກ ກະປະມານສອງຫຼັກນີ້ແຫຼະ. ຫຼັກປູນຫຼັກໜຶ່ງ. ແມ່ນ. ຫຼັກເຫຼັກສອງຫຼັກ. ໂດຍ. ຫຼັກປູນນີ້ປະມານ 4-5 ພັນບໍ່ພີ່ນ້ອງ ຫຼືວ່າ 4,000 ນີ້ແຫຼະ ຂອງເຮົາຊື້ຫັ້ນ. ໂຕນັ້ນມັນຕ້ອງຫຼັກ 10 ຫຼັກຫຍັງ ຫຼັກ 12 ແມັດບໍ? ແມ່ນບໍ່? ອັນນີ້ຂອງເຮົາມັນຕ່ຳເນາະ. ໂຕນັ້ນມັນຂວາມທາງ. ຕ້ອງຖາມລາຄາເບິ່ງພີ່ນ້ອງເອີຍ ເພາະວ່າມີຜູ້ໃຫຍ່ເພິ່ນຝາກຄວາມຖາມເນາະ. ໂດຍ. ແຕ່ກີ້ພຸ້ນແຫຼະ ເພິ່ນກໍຝາກຄວາມມາຖາມ. ອັນຖາມລາວວ່າ ຄັນແມ່ນເປັນເງິນກີບນີ້ເທົ່າໃດ? ລາວເວົ້າວ່າ 7 ລ້ານກວ່ານີ້ໄດ໋. ຄ່າໄຟຫະ? ຄ່າໝໍ້ແບງເຂົານັ້ນ. ຄ່າໝໍ້ແບງ. ຄັນວ່າເປັນເງິນກີບ ສະແດງວ່າປະມານໝື່ນປາຍໆພຸ້ນແຫຼະເນາະ ເພາະວ່າ ໂດຍ ຫຼືວ່າເພິ່ນໄລ່ເລດສູງພີ່ນ້ອງເອີຍ. ໂດຍ. ປະມານ 600,000 ເທົ່າໃດ 670,000 690,000 ພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນໄລ່ເລດສູງອີ່ຫຼີ ສະແດງວ່າ. ຄັນວ່າເປັນເງິນກີບເຮົານະ. ໂດຍ. ຄັນວ່າເປັນເງິນບາດກໍມີແຕ່ໃຫ້ 10,000 ບາດແລ້ວກໍແລ້ວ. 10,000 ບາດແລ້ວກໍແລ້ວເນາະ. ໂດຍ. ໂດຍ. ແຕ່ວ່າສາຍໄຟນີ້ເຮົາຊື້ເອງແບບນີ້. ເອົາຊະເນາະ ຂໍໃຫ້ມີຜູ້ໃຫຍ່ໃຈດີໃຈບຸນຊົດຊ່ອຍແມ່ຕູ້ຈ້ອຍເນາະ ພີ່ນ້ອງເນາະ ຂໍໃຫ້ມີຜູ້ທີ່ມອງເຫັນເນາະ. ແຕ່ບໍ່ເຫັນເພິ່ນມາກໍຄືແບບຊີ້ແຫຼະພີ່ນ້ອງເອີຍ ບ່າວພາມີກໍມາຢູ່ໄກແດ່ ຫ່າງກັນກະປະມານ 5-6 ຫຼັກພີ່ນ້ອງ ແລ້ວກໍບໍ່ໄດ້ເມືອແຖວນັ້ນເນາະ. ໂດຍ. ເປັນຈັ່ງໃດລູກເຕົ້າແຕ່ລະຄົນຫັ້ນ ມາຢູ່ນຳແລ້ວບໍ່ ຫຼືວ່າຈັ່ງໃດ? ບໍ່ມີຜູ້ມາແລ້ວລູກ. ບໍ່ມີຄົນມາຢູ່ນຳເລີຍ? ບໍ່. ຫຼາຍເຂດເນາະ ໄອດ້າ. ອີຫຼ້າບໍ່ຄິດຮອດແມ່ບໍ່? ຄິດຮອດ. ຄິດຮອດ ຄິດຮອດແຕ່ກອດບໍ່ໄດ້ ຄືເພງບໍ? ບໍ່ໄດ້ ໄດ້ສົ່ງຍື່ນລູກຢູ່ບໍ່ແຕ່ລະເດືອນແມ່ເພິ່ນນີ້? ບາດໄດ້ບາດບໍ່ ແລະບາງເດືອນກໍໄດ້ ບາງເດືອນກໍບໍ່ໄດ້. ໄດ້ເທົ່າໃດອີຫຼ້າ ແມ່ສົ່ງຍື່ນແຕ່ລະເດືອນ? ໄດ້ເທື່ອລະ 200,000 300,000 200,000. ສູງສຸດກໍ 300,000 ແຫຼະລູກເນາະ. ໂດຍ. ພໍໄດ້ນ້ຳມັນລົດກັບຊື້ເຂົ້ານັ້ນແຫຼະ ພໍໄດ້ທ່ຽວຮັບສົ່ງ. ໂດຍ ແຕ່ວ່າລູກຜູ້ຊາຍອັນເຈົ້າເວົ້ານັ້ນບໍ່ໄດ້ມາເລີຍບໍ່ແມ່ຈ່ອຍ? ບາງເທື່ອກໍມາ ບາງເທື່ອກໍບໍ່ມາ. ໄປເລີຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຫຼາຍເຄສທີ່ເຮົາຊ່ອຍມາ ສ່ວນຫຼາຍທີ່ວ່າສາຍບຸນຊ່ອຍມານີ້ ລູກນະ ຫຼັງຈາກວ່າເຮືອນແລ້ວ ແລ້ວຊິມາຢູ່ເຮືອນເນາະພີ່ນ້ອງ. ແຕ່ວ່າເຄສຂອງແມ່ຕູ້ຈ່ອຍນີ້ຫັ້ນ ເຮືອນແລ້ວກໍບໍ່ເຫັນລູກ ບໍ່ເຫັນຫຍັງມາຢູ່ເລີຍເນາະ ກໍຍັງໃຊ້ຊີວິດຢູ່ກັບຫຼານຄືເກົ່າ. ໂດຍ. ເຮືອນແລ້ວຫຼືບໍ່ແລ້ວກໍຢູ່ກັບຫຼານຄືເກົ່າ ສອງຄົນຄືເກົ່າ. ໂດຍ. ຈາກທີ່ວ່າຜູ້ໃຫຍ່ຊ່ອຍ ແຕ່ກີ້ຫັ້ນຢູ່ຕູບພີ່ນ້ອງເອີຍ ບັດນີ້ເຮົາເຮັດເຮືອນເຮັດຊານໃຫ້ແຫຼະ ຄິດວ່າລູກຊິມາຢູ່ນຳ ເປັນຄອບເປັນຄົວ ກໍຍັງໃຊ້ຊີວິດຢູ່ກັບຫຼານສອງຄົນ. ໂດຍ. ຫາລ້ຽງຊີບຄືເກົ່າເນາະແມ່ຈ່ອຍ. ໂດຍ. ເນາະ ເຮັດຈັ່ງໃດ ຊີວິດກໍຕ້ອງດີ້ນລົນ. ໄດ້ຈັກເປົາເຮັດຖ່ານນະ? ອັນຈູດຫວ່າງໜຶ່ງນີ້ໄດ້ 11 ເປົາ. 11. ໂດຍ ເພາະວ່າໄປຫາຂໍຂີ້ເລື່ອຍມັນໄດ້ຫຼາຍແດ່ ຊຸດກ່ອນຫາໄດ້ຂີ້ເລື່ອຍບໍ່ຫຼາຍກໍໄດ້ຫ້າເປົາ. ຂີ້ເລື່ອຍຫັ້ນ ຄືເຮົາໄດ້ຂີ້ເລື່ອຍກໍຍ້ອນແມ່ຕູ້ຈ່ອຍພີ່ນ້ອງເອີຍ. ກະສອບຫັ້ນມັນຂາດແລ້ວ ຄັນເຈົ້າບໍ່ພໍເຈົ້າກໍໄປຕັກເອົານຳລາຕີຫັ້ນແຫຼະ. ຫາກະສອບເກົ່າໃນຫັ້ນແຫຼະ ມັນຂາດເບິດແລ້ວ. ຂາດ ເພາະວ່າມັນຕາກແດດເນາະ. ແມ່ນ. ເຮົາບໍ່ມີແນວປົກໄວ້. ອັນວ່າຖົມບັດໜ້າກໍໄປເອົາແມ່ຈ່ອຍເອີຍ. ໂດຍ. ເພາະວ່າທີ່ເຮົາໄດ້ຂີ້ເລື່ອຍກໍຍ້ອນເພິ່ນພີ່ນ້ອງເອີຍ. ລາວໄປຫາຂາຍເຄື່ອງແຫຼະ ລາວຖາມເນາະ. ໂດຍ. ກໍເລີຍວ່າເຂົາເອົາໃຫ້ ແລ້ວກໍພາກັນໄປເອົາຂີ້ເລື່ອຍ. ນ້ອງໄອດານີ້ ປີໃດກໍຍັງບໍ່ຄ່ອຍເວົ້າພີ່ນ້ອງເອີຍ. ແຕ່ວ່າປີນີ້ຫາໃຫຍ່ເປັນສາວແລ້ວປີນີ້ເນາະ. ໂອ້ຍ ຊິພຽງແມ່ເຖົ້າແລ້ວ. ໃຫຍ່ແຫຼະ ບໍ່ມັກປາກ. ບໍ່ໄດ້ໄປຫຼິ້ນໃສບໍ່ອີ່ຫຼ້າ? ບໍ່. ຍຸງບໍ່ຈັກກັດນະ ຄືວ່າເປັນຕຸ່ມເບິດເລີຍ. ເປັນຂີ້ຫິດຂີ້ກາກໃນປີນີ້. ນີ້ແຫຼະເພິ່ນເອີ້ນວ່າບ້ານເຮົາວ່າຂີ້ຮ້າຍໂຕເນາະ. ແມ່ນ. ຊີ້ນຂີ້ຮ້າຍພີ່ນ້ອງເອີຍ. ຊີ້ນຫວານເນາະ ຖືກອີ່ຫຍັງບໍ່ໄດ້. ເກົ່າກໍເປັນ. ມື້ນີ້ໄດ້ເທົ່າໃດມື້ນີ້ລະ ໄປຂາຍເຄື່ອງ? ໄດ້ເທົ່າໃດລູກ ຮູ້ບໍ່? ໄດ້ເທົ່າໃດ? 30. 30. ໄດ້ 30. ຂາຍຜັກບົ້ງໄດ້ 30 ພັນພີ່ນ້ອງເອີຍ 30 ພັນ ປະມານເທົ່າໃດ 50 ບາດບໍ່ພີ່ນ້ອງເນາະ ປະມານ 50 ບາດ 60 ບາດນີ້ແຫຼະ ຕໍ່ມື້ໜຶ່ງນີ້ແຫຼະ. ເອົາ ສູ້ໄປຄົນລະແບບ. ແມ່ນັ້ນຂົ້ວດີດອກເດີ. ຂົ້ວດີດອກ. ຂົ້ວບໍ່ໄດ້ໃສ່ຊີ້ນໃສ່ປາ ຂົ້ວກັບມັນນີ້ນະ. ແຊບບໍ່ໄອດາ? ແຊບ. ແຊບ. ບໍ່ໄດ້ໃສ່ນ້ຳມັນຫອຍ ບໍ່ໄດ້ໃສ່ນ້ຳຕານ ບໍ່ໄດ້ໃສ່ອັນນັ້ນບໍ່? ບໍ່ມີນ້ຳມັນຫອຍ. ບໍ່ມີນ້ຳມັນຫອຍ. ໄດ້ນ້ຳຕານນະ ໃສ່ນ້ຳຕານຫັ້ນ. ເກືອ ແປ້ງນົວ. ເກືອ ແປ້ງນົວ ຂະໜໍ່. ແລ້ວເນາະ. ແລ້ວເທົ່ານັ້ນແຫຼະ. ໄອດາຫັ້ນກິນ. ກັບອັນໄດ້ຂີງນີ້ ເຮົາກໍຊອຍຂີງໃສ່ໃຫ້ມັນຫອມ. ໂດຍ ຢາກຖາມຄວາມຮູ້ສຶກແມ່ຈ່ອຍວ່າ ເປັນຫຍັງຄືວ່າລູກຢ່າຊ່ອຍແຕ່ເຫິງແລ້ວບໍ່ໄດ້ເຂົ້າໄປຫາ ກໍຍັງມີຄວາມຜູກພັນ ເອົາມາໃຫ້ຮອດເຮືອນ? ໂອ້ຍ ແມ່ກໍຄິດເຫັນຄຸນງາມຄວາມດີລູກທີ່ຊ່ອຍແມ່ມາ ຄັນລູກບໍ່ຊ່ອຍແມ່ກໍບໍ່ມີໝ່ອງຢູ່ໝ່ອງເຊົາຫັ້ນນະ ກໍຄິດເຫັນໂຕນັ້ນແຫຼະ. ຄິດເຫັນໂຕນີ້. ໂດຍ. ກໍຄິດເຫັນຄວາມດີ ຄັນວ່າລູກບໍ່ຊ່ອຍກໍຖືວ່າບໍ່ມີໝ່ອງຢູ່. ຄັນເຮົາບໍ່ຊ່ອຍ ແມ່ກໍເລີຍບໍ່ມີຫຍັງມາໃຫ້ ກໍຜັກກໍດີແລ້ວວ່າພໍໄດ້ໃຫ້ລູກກິນ. ບໍ່ມີຫຍັງມາໃຫ້. ໂດຍ. ຄັນຊິເອົາເງິນມາໃຫ້ກໍບໍ່ມີເນາະ. ບໍ່ມີແຫຼະ. ເອົາຜັກມາໃຫ້ກໍຖືວ່າເປັນນ້ຳໃຈພີ່ນ້ອງເອີຍ. ມີຜັກກໍເອົາຜັກ ມີຂຽດກໍເອົາຂຽດ. ໂດຍ. ກໍບໍ່ມີແລ້ວກໍແລ້ວ. ອ້າວ ຖືວ່າເຮົາກໍຊິກິນຕາງໜ້າອ້າຍໃຈດີ ຫຼືວ່າກັບພໍ່ລຸງບຸນທົງເນາະ. ໂດຍ. ແລ້ວກໍແມ່ບຸນທະວີ ພີ່ນ້ອງເອີຍ ທີ່ຊົດຊ່ອຍແມ່ຕູ້ຈ່ອຍ. ໂດຍ. ອັນນີ້ຫັ້ນເປັນນ້ຳໃຈ ເລີຍເຮົາກໍຕື້ນຕັນໃຈເນາະພີ່ນ້ອງແຫຼະ ຫາຍາກເດ້ ທີ່ວ່າເຮົາຊ່ອຍເຫຼືອແລ້ວຫັ້ນ ຊິເອົາແນວຢູ່ແນວກິນມາໃຫ້ນີ້ ຫາຍາກພີ່ນ້ອງເອີຍ ເວົ້າແບບຕົງໆເນາະ ແລ້ວກະຄິດວ່າແຕ່ລະບ່ອນນີ້ກໍຍາກພີ່ນ້ອງ ອັນນີ້ບໍ່ແມ່ນຍ້ອງເດ້ແມ່ຈ່ອຍເອີຍ. ໂດຍ. ຫາຍາກແຫຼະທີ່ວ່າຊິຢູ່ເຮືອນຊື່ໆ ແລ້ວຊິມີຜູ້ທີ່ເຮົາຊ່ອຍນະ ເອົາແນວກິນມາໃຫ້ຮອດເຮືອນຫັ້ນນະ. ໂດຍ. ແຕ່ເຮົາກໍມີຜັກບົ້ງຫັ້ນ ແຕ່ເຮົາກໍຊິເອົາແມ່ຈ້ອຍເອີຍ. ໂດຍ. ເຮົາຊິປູກແມ່ເອີຍ. ໂດຍ. ຄືຊິເກີດຢູ່ ເພາະວ່າອັນນີ້ ຝັງລົງໂລດແຫຼະ ຈັກໜ້ອຍ ອັນໄປແຊ່ນ້ຳຊະກ່ອນ ໃຫ້ຮາກມັນອອກກ່ອນ. ແຊ່ໃສ່ຄຸນີ້ບໍ່? ແມ່ນ. ຕັດກ່ອນບໍ່ນີ້ແມ່? ບໍ່ໄດ້ຕັດແລ້ວ ຢາກຕັດກໍໄດ້ ເຮົາກໍເດັດອອກໂຕມັນອ່ອນນີ້ ຂົ້ວ ຫຼືວ່າຕຳ. ອັນນີ້ຫັ້ນມັກນ້ຳບໍ່ ຜັກບົ້ງນີ້ ຫຼືວ່າທຳມະດາກໍໄດ້? ທຳມະດາກໍໄດ້. ຊຳໆໃສ່ເນາະ. ແມ່ນ. ແລ້ວບ່ອນນ້ຳ ອັນບ່ອນເຮົາລ້າງຖ້ວຍລ້າງຫຍັງ ເຮົາກໍຊຳໃສ່ກໍໄດ້. ໂດຍ. ມັນຊິງາມ ງາມເນາະ ມັນຊິໃຫຍ່ ອັນນີ້ມັນ ເຮົາກໍເລີ່ມເກີດອັນນີ້ນະ ເຮົາກໍເລີ່ມເປັນ ຄັນວ່າຝົນຫຼາຍບໍ່ ນ້ຳຫົ່ງ ມັນກໍໃຫຍ່ເດ້ ສ່ຳນີ້ກ້ອຍພຸ້ນແຫຼະລຳມັນ. ໂດຍ ອ້າວ ເນາະ. ມັນເປັນຫຼາຍ ມີແຕ່ເອົາໄປສົ່ງຮ້ານຕຳ. ໂດຍ. ມື້ນະເກັບໄປ ເກັບໄປກໍນັບຢູ່ເຮືອນເນາະ ກໍວ່າໄດ້ 70 ພັນແລ້ວ ແມ່ກໍດີໃຈແລ້ວ ໂອ້ຍ ວ່າໄດ້ເງິນ 70 ພັນ ບາດໄປຮອດຮ້ານຕຳແດ່ ໃຫ້ເງິນ 50 ພັນ ຫຼຸດໃຫ້ແດ່ເດີ ວ່າຊັ້ນ. ໄດ້ເງິນ 50 ພັນ ໂອ້ຍ ແຮງຕໍ່ເນາະ ນ້ຳມັນແຮງແພງຊ້ຳ. ແມ່ນ ຊື້ນ້ຳມັນ 50 ພັນ ບັດໄປສົ່ງອັນຜັກບົ້ງກໍໄດ້ 50 ພັນ ໂອ້ ພໍດີຄ່ານ້ຳມັນຕິ ພໍດີຄ່ານ້ຳມັນ ບໍ່ໄດ້ຄ່າກິນຄ່າຢູ່. ເຕັມຖັງນີ້ຫັ້ນ 140,000 ພີ່ນ້ອງເອີຍ. ໂອ້ ນ້ຳມັນທຸກມື້ນີ້ເນາະ. ໂດຍ. ເຮົາມັກແບບນິໄສແມ່ຈ້ອຍແບບໃດ ຄື ໜຶ່ງເນາະພີ່ນ້ອງ ໂຕເອງລຳບາກຢູ່ ທຸກຍາກຢູ່ເນາະ ແຕ່ວ່າສົ່ງຫຼານຮຽນ ຈ່າຍແບບໃດຫະແມ່ຈ້ອຍ ຫຼານເຈົ້າຮຽນນະ? ປີລະເທື່ອ. ປີລະເທື່ອ. ໂດຍ. ປີໜຶ່ງເທົ່າໃດຫະແມ່? ປີກາຍນີ້ 100,000 ບໍ? 100,000. ປີຊິມານີ້ປະມານສອງນີ້ແຫຼະ. ບັດນີ້ຫັ້ນເຄື່ອງຂອງເຂົ້າໂຮງຮຽນອີກ. ໂດຍ. ປິດແລ້ວບໍ່ຊ່ວງນີ້? ຍັງ. ຍັງເນາະ. ໃກ້ຊິເລີ່ມເສັງແລ້ວ. ເຄື່ອງບິກຊໍນີ້ຕ້ອງເຈົ້າເປັນຄົນດູແລເບິດ. ໂດຍ. ປຶ້ມ ບິກຊໍ ເຄື່ອງ ໂດຍ. ນັກຮຽນອີ່ຫຍັງຕ່າງໆ. ໂດຍ. ມັກແບບໃດພີ່ນ້ອງ ນິໄສຂອງແມ່ຈ້ອຍ? ອາຍຸເພິ່ນກະ 8 ປີ ແລ້ວກະດຽວນີ້ກະໄປໂຮງຮຽນກະເປືອງແດ່ໂລດ. 10 ພັນ. 10 ພັນ. ມື້ໜຶ່ງ 10 ພັນ. ແຕ່ສ່ວນຫຼາຍຫັ້ນເຈົ້າຫໍ່ເຂົ້າໄປໃຫ້ບໍ່? ຫໍ່ເຂົ້າໃຫ້ ບາງມື້ບໍ່ມີແນວກິນ ແມ່ກໍເອົາເງິນໃຫ້ ໃຫ້ໄປຊື້ກິນນຳໝູ່ຫັ້ນແຫຼະ. ໂດຍ. ຊື້ລູກຊີ້ນບໍ ຊື້ຕຳໝາກແຕງ ຕຳອີ່ຫຍັງເຂົາຂາຍ. ແຕ່ຫຼັກໆຫັ້ນ ເຮັດແນວກິນບໍ່ໃຫ້ຫຼານໄປຫະ? ຄືຄູ່ມື້ນີ້ກໍຜັກບົ້ງອອກແລ້ວເນາະ ແມ່ກໍຂົ້ວຜັກບົ້ງໃຫ້ຫຼານໄປກິນ. ໂດຍ. ບາງເທື່ອກໍຊື້ເອົາໄຂ່ ຂົ້ວໄຂ່ ບາງເທື່ອກໍຕົ້ມໄຂ່ໜ່ວຍໜຶ່ງ. ໂດຍ. ຄັນວ່າຫາຊີ້ນຫາປານະບໍ່ມີ. ແມ່ນແຫຼະເນາະ ໂລໜຶ່ງກະ 70-80 ພຸ້ນພີ່ນ້ອງເອີຍ. ຫຼັກໆກະສ່ວນຫຼາຍກະໄດ້ໄຂ່ນັ້ນແຫຼະລູກເອີຍ ໄດ້ 20 ພັນກະໄປຊື້ເອົາໄຂ່ຊະ. ນອກຈາກວ່າມື້ບໍ່ທັນຕິ ຈັ່ງວ່າໃຫ້ 4-5 ພັນໄປກິນຢູ່ໂຮງຮຽນ ເງິນ 5 ພັນ ພີ່ນ້ອງເອີຍ ລູກຊີ້ນຫັ້ນ ໄດ້ໄມ້ໜຶ່ງເນາະ. ໂດຍ. ຄືວ່າສ່ວນຫຼາຍເນາະພີ່ນ້ອງ ແບບເຫັນຫັ້ນ ໄດ້ເງິນ 40-50 ກະຊິໃຫ້ລູກໃຫ້ເຕົ້າເອົາໄປໂຮງຮຽນພີ່ນ້ອງເອີຍ. ແຕ່ອັນນີ້ຫັ້ນໄຂ່ໜ່ວຍໜຶ່ງ ກະໃຫ້ຫຼານໄປໂຮງຮຽນ. ອີ່ມບໍ່ອີ່ຫຼ້າໜ່ວຍໜຶ່ງ? ອີ່ມບໍ່? ໄດ້ໄຂ່ໜ່ວຍໜຶ່ງຕົ້ມເອົາ. ໜ່ວຍໜຶ່ງກະ 3 ພັນແຫຼະເນາະ ໄອ້ດາ. ໄຂ່ຫະ ບໍ່ໄດ້ໄດ້ໜ່ວຍສອງຄືແຕ່ກ່ອນຫະ. ບາງຮ້ານນະໜ່ວຍ 4 ພັນ. ໜ່ວຍສີ່ ສອງໜ່ວຍກະ 8 ພັນ. ໃນບ້ານນີ້ມີຮ້ານໜຶ່ງໜ່ວຍໜຶ່ງ 4 ພັນ. ເອົາຊັ້ນເນາະ ຊິພາກັນໄປໃສຕໍ່ນີ້ແມ່? ແມ່ອອກເມືອນີ້ວ່າຊິແວ່ຕັດເອົາຟືນຫັ້ນ. ຕັດເອົາຟືນ. ຕັດເອົາຄາງມາ ເອົາໄມ້ມາເຮັດຄາງຟືນ ເອົາເມືອກອງ. ໂດຍ. ມັນຍັງບໍ່ພໍ. ດຽວມື້ໜ້ານ້າບ່າວຊິເຂົ້າໄປຫາເດີ ໄອ້ດາເດີ. ໂດຍ. ໃຫ້ວ່າງໆວຽກກ່ອນ ໃຫ້ນ້າບ່າວເທໜ້າບ້ານແລ້ວກ່ອນ. ໂດຍ. ຈັ່ງຊິເຂົ້າໄປຖ່າຍເຈົ້າ. ອັນ ແມ່ຢາກຫົວມື້ນັ້ນເນາະ. ໂດຍ. ມື້ອັນແມ່ເຈັບໃໝ່ໆເນາະ ເຈັບຕອນນີ້ ມັນໄຂ້ເນາະ ໄຂ້ຢາກວ່າອັນ ຢາກວ່າຊ່ຳໂປຣຕີນວ່າ ຂໍອະນຸຍາດນຳ. ໂອ້ ໄຂ້ ແມ່ກໍນອນພິກຂ້າງ ພິກຂ້າງ ບໍ່ ລູກກໍວ່າ ອີແມ່ຈັກຮ້ອງອີສັງ ນອນຊື່ໆກໍຮ້ອງ. ໂອ້ຍ ວ່າບໍ່ຮ້ອງແນວໃດ ວ່າແມ່ເຈັບລູກເອີຍ. ໄອດາ ເຈົ້າເປັນຫ່ວງແມ່ເຈົ້າຢູ່ບໍ່ອີ່ຫຼ້າ? ແນວນີ້ແຫຼະເນາະ ເດັກນ້ອຍບໍ່ຮູ້ຮອດແມ່ເຈັບ ແມ່ກໍຮ້ອງເນາະ ພິກໄປພິກມາກະ ໂດຍ ຈັກເປັນຫຍັງ ມີແຕ່ຮ້ອງນອນຊື່ໆກະ ລະວັງເອົາແຫຼະເນາະ ແມ່ເຈັບວ່າ ໄປຕັດໄມ້ກະ ໂອ້ຍ ເຫັນຢູ່ໄດ໋ພີ່ນ້ອງ ລາວໄປຕັດ ແຕ່ເຮົາບໍ່ໄດ້ຖ່າຍ ເພາະວ່າເຮົາໄປຫາເຫັດພີ່ນ້ອງເອີຍ. ລາວໄປຫາເຫັດແລ້ວພໍ້ລາວຂີ່ລົດກາຍ ຜູ້ດຽວກໍໄປນະ ລາວບໍ່ມີໝູ່ເນາະ. ຄືບໍ່ຊວນຕູ້ຄຳໄປ ລາວບໍ່ໄປນຳບໍ? ໂອ້ຍ ແມ່ພັດໄປສົ່ງຫຼານ ສົ່ງຫຼານຢູ່ໂຮງຮຽນ ເມືອແລ້ວກໍຕັດເມືອນຳທາງ. ໂດຍ ຕັດກໍບໍ່ໄດ້ຫຼາຍດອກ ໄດ້ເທື່ອລະ ກະວ່າໄດ້ອັນ ຊ່ຳນີ້ໄດ້ແລ້ວເນາະ ອັນ ຄັນວ່າເຜົາເປັນຖ່ານກໍໄດ້ແລ້ວ ສອບໜຶ່ງສອງສອບແລ້ວກໍເມືອ. ໂດຍ ມາພັດມາສວຍ ພະຢ້ານໝູ່ໄປກ່ອນເນາະ ເພື່ອສົ່ງຫຼານອີກ. ໂດຍ ເອົາ ສູ້ໄປຫັ້ນແຫຼະແມ່ເອີຍ ເຮັດຈັ່ງໃດເນາະ. ໂດຍ ຊີວິດບໍ່ສິ້ນ ຍັງດີ້ນລົນຕໍ່ພີ່ນ້ອງເອີຍ. ໂດຍ ມີລູກພີ່ນ້ອງເອີຍ ເຮືອນຊານແລ້ວກະບໍ່ມາໃກ້ແມ່ເລີຍ. ມີລູກກໍສ່ຳບໍ່ມີເນາະ ມີລູກກໍສ່ຳບໍ່ມີລູກ. ຫ້ອງກະເຮັດໃຫ້ແລ້ວເນາະ ແຕ່ກີ້ຫັ້ນລູກຊາຍເພິ່ນກະຍັງບໍ່ມາ ຄືວ່າຊ່ວງນັ້ນຈະເວົ້າໄປໃສ ດົງເຫັນບໍ ຫຼືໄປເຊໂປນບໍ? ໄປອີຫຍັງແຖວເຊ ອີຫຍັງ ເຊທະມວກ ບໍ່ ແຖວອັນໃກ້ອັນຊາຍແດນຫວຽດຫັ້ນນາ ແມ່ລືມແລ້ວ ໄປເຮັດນຳຫວຽດ ຊາຍແດນ ແມ່ນ. ແຕ່ວ່າບໍ່ຮອດ ບໍ່ຮອດຊາຍແດນດອກ. ໂດຍ ວິລະ ວິລະບໍ ແມ່ກໍລືມແລ້ວ ໄປເຮັດແຕ່ກະບໍ່ໄດ້ສົ່ງບໍ່ໄດ້ຍື່ນເນາະ. ບໍ່ ກຸ້ມແຕ່ປາກເຂົານັ້ນແຫຼະລູກເອີຍ. ໂດຍ ເຂົາຫາກະເຂົາກຸ້ມເຂົາ ເຮົາຫາເຮົາກະກຸ້ມເຮົາ. ຂໍແຕ່ວ່າລ້ຽງຫຼານນີ້ແຫຼະ ເອົາຫຼານນີ້ແຫຼະເຮັດລູກນີ້ຫະ. ໂອ້ຍ ໃຫຍ່ມາລະເບິ່ງແມ່ເຖົ້າເດີ ເບິ່ງແດ່ແມ່ເຖົ້າລ້ຽງເຈົ້າຕັ້ງແຕ່ນ້ອຍໆພຸ້ນ ຕັ້ງແຕ່ຢູ່ຕູບເຊພີ່ນ້ອງເອີຍ ໂດຍ ຈົນຮອດປັດຈຸບັນນີ້ກໍຍັງລ້ຽງຫຼານຄືເກົ່າຢູ່. ລ້ຽງເອົາແຕ່ອາຍຸ 5 ປີ 5 ປີ ໂດຍ ໂອ້ຍ ພວມເອົາມາເພິ່ນມາຫາຈ່ອຍໆດຳໆເນີ ມາຕຸ້ຍມາພີຢູ່ນີ້ແຫຼະ. ແມ່ນຫັ້ນແຫຼະ ແຕ່ກີ້ຫັ້ນຢູ່ນຳແມ່ພີ່ນ້ອງເອີຍ ບັດນີ້ຫັ້ນເອົາມາລ້ຽງ ບັດນີ້ລາວກະເອົາຫຼານມາລ້ຽງ ຄັນບໍ່ມີຫຼານນີ້ແຮງແລ້ວເນາະເຈົ້າ. ແລ້ວ ຢາກຊິຢູ່ນຳໃຜ ແຮງບໍ່ມີໝູ່ປາກແລ້ວ. ເອົາຊະແມ່ເອີຍ ເຮົາກະຊິຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງວ່າເຈົ້າມີນ້ຳໃຈ. ໂດຍ ຄຸນີ້ເດ້ ຊິເອົາເມືອບໍ່? ເອົາເມືອແຫຼະລູກ ເອົາເມືອ ນີ້ໆ ປົງໄວ້ໃຫ້ເຮົານີ້ກໍໄດ້ ເອົາເມືອໄວ້ຕັກນ້ຳນີ້ເດ້ ຄຸປາກແຕກນີ້ແຫຼະ ຄຸປາກແຕກ ນີ້ ຂອງຝາກ ໄດ້ຂອງຝາກມາຮອດໜ້າບັນໄດ ຄືເພິ່ນວ່າບໍ່ນີ້ເນາະ ໄປແຊ່ນ້ຳໃຫ້ຮາກປົງເລີຍ. ບໍ່ມີຫຍັງໃຫ້ຊ້ຳ ໄອ້ດາເອີຍ ພຸ້ນແຫຼະ ມື້ໜ້າພຸ້ນເດີ ນ້າບ່າວຊິເຂົ້າໄປຫາເດີ. ຂອບໃຈຫຼາຍໆແມ່ເອີຍ. ໂດຍ ຊິໄປຕັດຄາງໄມ້ບໍ່? ໂດຍ ໄປຕັດຟືນຕໍ່. ເອົາ ຂອບໃຈແມ່ຈ່ອຍເອີຍ. ໂດຍ ແມ່ກໍປູກຫົວສີໄຄວ່າຊິມາແຕ່ເຊົ້າ ກໍເລີຍ ໂອ້ຍ ວ່າຝົນຕົກແດ່ ດິນອ່ອນກໍກົນຫົວສີໄຄ ແລ້ວກໍປູກ ປູກຫົວສີໄຄ ປູກຫົວສີໄຄໄວ້ ໄວ້ຂາຍພຸ້ນແຫຼະ ເດືອນ 4 ເດືອນ 5 ເດ້. ແມ່ນຫັ້ນແຫຼະເນາະ ເຮັດໄປຫັ້ນແຫຼະ ແນວໃດຊິໄດ້ແມ່ຈ່ອຍເອີຍ ເຮັດໄປ ສູ້ໄປ. ມື້ອື່ນວ່າຊິປູກຫົວສີໄຄອີກ ຕອນເຊົ້າຕອນແລງກໍຊິມາຕັດເອົາໄມ້ເມືອຈູດຖ່ານເດ້ ເມືອໂຮມໄວ້ເທື່ອເລັກເທື່ອໜ້ອຍນະ ມັນຫຼາຍແລ້ວກໍກອງຈູດ ໃສ່ສະເຫຼັ້ງເນາະ. ໂດຍ ສະເຫຼັ້ງກະເພແລ້ວລູກເອີຍ ລີນຍ້ອຍຢູ່ ບໍ່ມີເງິນແປງ. ແກ້ຟືນ ແກ້ໄກເຕີບເນາະ. ໂດຍ ເບິ່ງ ພໍໄດ້ແກ່ເຄື່ອງແກ່ຂອງ ນະ ອັນນີ້ມັນຍ້ອຍຢູ່ລູກເອີຍ ນະ ເພເບິດລະ ລີນມັນຍ້ອຍ ຜູ້ເຕັມໝົດ. ຈັກເຊັກເປັນຫຼືບໍ່ ມາເອົາແຕ່ຂັບ. ບໍ່ແລະ ຮູ້ແຕ່ວ່າລີນມັນອອກ ບໍ່ມີເງິນແປງ. ເທົ່າໃດຫາປ່ຽນຫາແມ່ຈ່ອຍ? ບໍ່ຮູ້ແລ້ວ. ລີນຍ້ອຍອັນນ່າບໍ່ເນາະ? ໃສ່ລີນແລ້ວກໍມັນຍ້ອຍອອກ ເຮົາຂີ່ໄປມັນກໍເບິດໄວແລ້ວ ມັນກໍຮ້ອນນະບາດນີ້. ໂອ້ ຊົງນັກຮຽນເພິ່ນນີ້. ໂອ້ ຖົງໃສ່ນ້ຳກິນ ໃສ່ ຖົງນ້ຳກິນ. ອັນນີ້ອຸປະກອນທີ່ວ່າມາຕັດໄມ້ບໍ? ເປັນເລື່ອຍເປັນອັນນັ້ນເນາະ. ໄອ້ລາວກໍໃຊ້ສະບາຍຢູ່ເດ້ພີ່ນ້ອງເອີຍ ເວລາໃຜຈ້າງແກ່ຫຍັງກໍໄດ້. ແລ້ວກໍເລື່ອຍ ໂດຍ ແລ້ວບໍ່ມີຫຍັງໃຫ້ ເອົາເລື່ອຍໃຫ້ກັບພ້າ ແລະອາວຸດເນາະ ໄອ້ດ້າ ອາວຸດທຳມາຫາກິນ. ເອົາໂຕນີ້ມານຳ ຢ້ານຝົນຕົກ ຢ້ານຫຼານປຽກ. ເອົາ ຊະແມ່ຈ້ອຍເອີຍ ດຽວຊິເຂົ້າໄປຫາເດີ ມື້ໜ້າເດີແມ່ເດີ. ຂອບໃຈຫຼາຍໆ. ໂດຍ ແມ່ຕູ້ຈ້ອຍ ພີ່ນ້ອງເອີຍ. ຊາເລ້ງຄູ່ໃຈ ໃຄແຕ່ວ່າເພິ່ນຂັບເປັນ ຄັນເຮົານີ້ແລ້ວ ພີ່ນ້ອງເອີຍ. ດຽວອັນຄັນໄປຫາແລ້ວຊິໂທຫາແມ່ຈ້ອຍເອີຍ. ມາຕັດໄມ້ຄືໃສ່ໝວກບໍ່? ຂອບໃຈເດີອີ່ຫຼ້າເດີ. ໄປພີ່ນ້ອງເອີຍ ເນາະ ຂອບບຸນຂອບຄຸນແມ່ຈ້ອຍຫຼາຍໆເດີພີ່ນ້ອງເອີຍ. ນີ້ແຫຼະເນາະ ຄຳວ່ານ້ຳໃຈ ເຮົາກໍບໍ່ມີຫຍັງຕອບແທນເພິ່ນພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນອີກແຮງ ກຳລັງໜຶ່ງແຮງໃຈພີ່ນ້ອງເອີຍ ມອບໃຫ້ຕູ້ຈ້ອຍ. ບໍ່ມີຫຍັງໃຫ້ກໍຄືແນວຢູ່ແນວກິນເນາະ ມາຝາກມາຕ້ອນ ເຮົາກໍດີໃຈແລ້ວພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ ມື້ໜ້າມື້ໃນພີ່ນ້ອງເອີຍ ຈັ່ງຊິເຂົ້າໄປຫາເພິ່ນໃໝ່ເນາະ. ສຳລັບມື້ນີ້ໄປກ່ອນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.